ສະບາຍດີ. ພວກນ້ອງແມ່ນນັກສຶກສາຂອງສະຖາບັນທະນາຄານ ມາຈາກສາຍການເງິນຈຸລະພາກຫ້ອງ M217. ສະມາຊິກໃນກຸ່ມປະກອບມີ ນ້ອງເອງຊື່ວ່ານາງ ເພັດ ຫອມມະນີ, ນ້ອງຊື່ວ່ານາງ ວັດສະກອນ ນ້ອງຊື່ວ່າ ທ້າວ ເບົາ ແລະ ນ້ອງເອງຊື່ວ່ານາງ ວຽງໄຊ ມີນາພອນ ແລະ ມື້ນີ້ພວກເຮົາຈະມານຳສະເໜີວິດີໂອຫົວຂໍ້ກ່ຽວກັບຄວາມສ່ຽງດ້ານສິນເຊື່ອ. ວິດີໂອນີ້ພວກນ້ອງສ້າງຂຶ້ນມາເພື່ອປະກອບສ່ວນເຂົ້າໃນການສຶກສາພຽງເທົ່ານັ້ນ. ຖ້າຜິດພາດປະການໃດ ຫຼື ຂໍ້ມູນບໍ່ຄົບຖ້ວນ ຕ້ອງຂໍໂທດຂໍອະໄພນຳຜູ້ຊົມດ້ວຍ. ໂດຍ ສະບາຍດີ. ມີຫຍັງໃຫ້ຊ່ວຍບໍ່ເຈົ້າ? ໂດຍ ຢາກມາກູ້ຢືມເງິນຈຳນວນໜຶ່ງແດ່. ລູກຄ້າຢາກກູ້ຢືມເປັນຈຳນວນເທົ່າໃດ? ຈຳນວນເງິນແມ່ນ 30 ລ້ານກີບ. ລູກຄ້າຢາກກູ້ໄປໃຊ້ເພື່ອຫຍັງເຈົ້າ? ຈຸດປະສົງຂອງເຮົາແມ່ນຢາກໄປຊື້ອຸປະກອນໃນການເຮັດນາ. ໂດຍ ລູກຄ້າມີຫຼັກຊັບຄ້ຳປະກັນບໍ່ເຈົ້າ? ໂດຍ ມີ ໃບຕາດິນເປັນຫຼັກຊັບຄ້ຳປະກັນໄດ້. ແລ້ວລູກຄ້າຢາກກູ້ຢືມເປັນໄລຍະເວລາຈັກເດືອນ? ໄລຍະເວລາມັນເປັນ 15 ເດືອນ. ແລ້ວອັດຕາດອກເບ້ຍແມ່ນເທົ່າໃດ? ອັດຕາດອກເບ້ຍທາງສະຖາບັນຂອງພວກເຮົາແມ່ນ 2.5% ຕໍ່ເດືອນ. ໂດຍ ເອກະສານປະກອບເດ ມີຫຍັງ? ເອກະສານຈະມີສຳມະໂນຄົວ, ໃບແຈ້ງທີ່ຢູ່ ແລະ ໃບຕາດິນ. ແຕ່ວ່າທາງສະຖາບັນຂອງເຮົາຈະສົ່ງພະນັກງານລົງໄປກວດສອບຫຼັກຊັບກ່ອນ ຈຶ່ງຈະສາມາດອະນຸມັດເງິນໃຫ້ໄດ້. ມີແຕ່ວ່າໃຫ້ລູກຄ້າປະກອບເອກະສານຢູ່ໃນນີ້ກ່ອນ. ເຈົ້າ ມີແຕ່ວ່າຖ້າມີຫຍັງເພີ່ມເຕີມແມ່ນເຮົາຈະຕິດຕໍ່ກັບໄປຫາ. ໂດຍ ຂອບໃຈ. ເຈົ້າ ຂອບໃຈ. ສະບາຍດີ. ສະບາຍດີ ວ່າຈັ່ງໃດສະຫາຍ? ນີ້ເປັນເອກະສານຂອງລູກຄ້າທີ່ມາຂໍກູ້ຢືມຈາກສະຖາບັນຂອງພວກເຮົາ. ເຈົ້າ ຈັ່ງໃດ? ໃນຈຳນວນວົງເງິນ 30 ລ້ານກີບ ແລະ ຊັບສິນທີ່ລາວເອົາມາຄ້ຳປະກັນນັ້ນກໍແມ່ນທີ່ນາຂອງລາວເອງ. ເຊິ່ງຜ່ານການລົງໄປກວດສອບຕົວຈິງ ແລະ ຖາມຄົນບ້ານໃກ້ເຮືອນຄຽງແລ້ວ, ລາວບໍ່ເຄີຍມີປະຫວັດ ແລະ ຄະດີທີ່ເປັນໜີ້ມາກ່ອນ ແລະ ທີ່ດິນທີ່ລາວນຳມາຄ້ຳປະກັນນັ້ນ ກໍເໝາະສົມກັບວົງເງິນກູ້ທີ່ລາວຂໍກູ້ຢືມສະຖາບັນຂອງພວກເຮົາ. ຜ່ານການເບິ່ງເອກະສານຂອງລາວນີ້ກະຄົບຖ້ວນ ບໍ່ເຄີຍມີໜີ້ສິນມາກ່ອນເນາະ. ຊັ້ນສະຖາບັນຂອງພວກເຮົານີ້ກະສາມາດປ່ອຍເງິນກູ້ໃຫ້ລາວນີ້ໄດ້ ແລະ ຈະເຊັນອະນຸມັດໃຫ້ມື້ນີ້ເລີຍ. ໃຈຈ້າ. ຮັລໂຫຼ ສະບາຍດີ ນີ້ແມ່ນທ່ານ ມປງ ບໍ? ໂດຍ ແມ່ນແລ້ວ. ພວກເຮົາໂທມາຈາກສະຖາບັນການເງິນຈຸລະພາກຈະເລີນຊັບ. ທາງສະຖາບັນຂອງພວກເຮົາໄດ້ອະນຸມັດເງິນຂອງທ່ານໄວ້ແລ້ວ. ມີແຕ່ວ່າທ່ານສະດວກມື້ໃດກໍສາມາດເຂົ້າມາຫາພວກເຮົາໄດ້ເລີຍ. ໂດຍ ມື້ອື່ນຊິເຂົ້າໄປຫາຢູ່ສະຖາບັນຫັ້ນເດີ. ເຈົ້າ ຂອບໃຈ. ໂດຍ ສະບາຍດີ. ເຮົາຢາກມາເບິ່ງເລື່ອງຈຳນວນເງິນທີ່ລູກຄ້າຂໍກູ້ຢືມແມ່ນ 30 ລ້ານກີບ ໃນອັດຕາດອກເບ້ຍ 2.5% ຕໍ່ເດືອນ ແລະ ໄລຍະເວລາ 15 ເດືອນ. ລູກຄ້າສະດວກຊຳລະແບບເປັນງວດ, ເປັນເດືອນ ຫຼືວ່າເປັນອາທິດເຈົ້າ? ຂໍຊຳລະເປັນງວດແດ່. ເຈົ້າ ຖ້າ ຳລາວກົວມົວບໍ? ໂດຍ ແມ່ນແລ້ວ. ພວກເຮົາແມ່ນໂທມາຈາກສະຖາບັນການເງິນເກືອພາຈະເລີນຊັບເດີ. ມື້ອື່ນແມ່ນຮອດມື້ຊຳລະເງິນຂອງລູກຄ້າແລ້ວໃດ໋. ມື້ອື່ນໃຫ້ລູກຄ້າເຂົ້າມາຊຳລະເງິນຢູ່ທີ່ສະຖາບັນຂອງພວກເຮົາເດີ. ໂດຍ ມື້ອື່ນຊິເຂົ້າມາຊຳລະເດີ. ໂດຍ ຂອບໃຈ. ໂອ້ ລູກຄ້າທ່ານນີ້ນີ້ຜິດຊຳລະມາເປັນທິດແລ້ວໄດ໋ນີ້. ທີ່ຜ່ານມາກໍຄືວ່າບໍ່ເຄີຍຜິດຊຳລະຈັກເທື່ອນາ. ສະບາຍດີອ້າຍ. ເປັນຈັ່ງໃດເນາະ ອ້າຍ ຄືວ່າຜິດຊຳລະເຮົາມາເປັນທິດແລ້ວໃດ໋. ມີຫຍັງເກີດຂຶ້ນກັບອ້າຍບໍ? ອ້າຍກໍບໍ່ຢາກຜິດຊຳລະ ແຕ່ວ່າປີນີ້ມັນມີຄວາມຈຳເປັນ ມັນເກີດມີໄພແຫ້ງແລ້ງ ມີອ້າຍກິນເຂົ້າອ້າຍນີ້ແຫຼະ ເຮັດໃຫ້ປີນີ້ມັນມີການເກັບກ່ຽວກໍໄດ້ໜ້ອຍ. ສະນັ້ນ ອ້າຍຈຶ່ງບໍ່ມີລາຍໄດ້ ອ້າຍຈຶ່ງບໍ່ສາມາດຊຳລະພວກນ້ອງໄດ້. ອໍ ສະນັ້ນພວກເຮົາຊິໄດ້ເກັບກຳຂໍ້ມູນຂອງອ້າຍເນາະ ແລ້ວໄປພົວພັນຫາວິທີແກ້ໄຂນຳຜູ້ບໍລິຫານ ວ່າຊິມີວິທີແກ້ໄຂຊ່ວຍອ້າຍຈັ່ງໃດ ໂດຍ ເພື່ອໃຫ້ອ້າຍນັ້ນມີເງິນ ແລະ ມາຊຳລະພວກເຮົາ. ໂດຍ ອ້າຍກໍຊິພະຍາຍາມຫາທຸກວິທີທາງທີ່ຫາເງິນຊຳລະພວກນ້ອງດອກ. ມີແຕ່ວ່າໃຫ້ອ້າຍເຂົ້າໄປໂອ້ລົມຕື່ມນຳທາງສະຖາບັນຂອງພວກເຮົາເລີຍ. ມີແຕ່ອ້າຍສະດວກມື້ໃດ. ໂດຍ ເອົາໄວ້ມື້ອື່ນນີ້ເດີ. ເຈົ້າ. ໂດຍ. ຄວາມສ່ຽງດ້ານສິນເຊື່ອແມ່ນບັນຫາພື້ນຕົ້ນຂອງການເງິນຈຸລະພາກ. ໃນກໍລະນີທີ່ພວກເຮົາໄດ້ຍົກຂຶ້ນມານີ້ ແມ່ນໄດ້ເກີດເຫດສຸດວິໄສກັບລູກຄ້າ, ເຮັດໃຫ້ລູກຄ້ານີ້ບໍ່ສາມາດຊຳລະຕົ້ນທຶນ ແລະ ດອກເບ້ຍໃຫ້ແກ່ສະຖາບັນຂອງພວກເຮົາໄດ້. ແຕ່ລູກຄ້ານີ້ມີຫຼັກຊັບຄ້ຳປະກັນ, ຫາກລູກຄ້າບໍ່ສາມາດຊຳລະໃຫ້ສະຖາບັນໄດ້, ສະຖາບັນຂອງພວກເຮົາສາມາດຍຶດຫຼັກຊັບແທນຈຳນວນເງິນທີ່ລູກຄ້າມາກູ້ຢືມນຳເຮົາ. ສ່ວນໃຫຍ່ການປ່ອຍກູ້ການເງິນຈຸລະພາກນີ້ແມ່ນບໍ່ມີຫຼັກຊັບຄ້ຳປະກັນ. ໃນບາງກໍລະນີລູກຄ້າທີ່ບໍ່ຊຳລະທັງຕົ້ນທຶນ ແລະ ດອກເບ້ຍ ຫຼື ບາງລູກຄ້າອາດຈະໂຕນໜີ ບໍ່ຊຳລະໃຫ້ເຮົາ, ເງິນທີ່ວ່າລູກຄ້າມາກູ້ຢືມນີ້ຈະກາຍເປັນໜີ້ສູນທັນທີ, ເຮັດໃຫ້ສະຖາບັນການເງິນຈຸລະພາກນີ້ເກີດຄວາມສ່ຽງ ບໍ່ສາມາດເກັບໜີ້ຄືນໄດ້.